ຫຼັງຈາກທີ່ເຈົ້າລົງທະບຽນແລ້ວ ເຈົ້າຕິດຕໍ່ຫາແອດມິນເນາະ ລະແອດມິນຈະເອົາເຈົ້າເຂົ້າມາຮຽນຢູ່ໃນເຟສບຸກກຸ່ມເນາະ. ເວລາເຂົ້າມາເຟສບຸກ ເຈົ້າຈະຕີຈັ່ງຊີ້ ເອັກເຊວ ມັນຈະມີຢູ່ສີ່ລະດັບເນາະ ກໍຄືເບສິກ ຂັ້ນພື້ນຖານ ອິນເຕີມີດຽດ ລະດັບກາງເນາະ ແອດວານ ລະດັບສູງ ເອັກສະເປີດ ລະດັບຂັ້ນເທບເນາະ. ຖ້າເຈົ້າລົງທະບຽນຄອສໂຕໃດຫັ້ນນະ ເຈົ້າກໍມາເຂົ້າມາກຸ່ມໂຕນັ້ນນະໄດ້. ຍົກຕົວຢ່າງວ່າ ຖ້າເຈົ້າມາໂຕກຸ່ມພື້ນຖານເນາະ ເຈົ້າກໍຄລິກໃສ່ໂຕກຸ່ມພື້ນຖານ ເອັກເຊວ ອອໂຕແມຕິກ ແລ້ວກໍເບສິກເນາະ. ຈະເຂົ້າໄປໃນກຸ່ມ ຕິກເຂົ້າໄປເນາະ. ຫຼັງຈາກເຈົ້າເຂົ້າໄປໃນກຸ່ມແລ້ວ ເຈົ້າກໍຈະເຫັນໜ້າຕາຂອງກຸ່ມອອກມາເນາະ ວ່າຈະມີຮູບໂຕເອັກເຊວນີ້ ແລ້ວກໍໂຕຊູໂມສີຂຽວນີ້ ລົງໄປລຸ່ມພີ້ ຈະເຫັນຂໍ້ຄວາມທີ່ຂ້າພະເຈົ້າແນະນຳກ່ຽວກັບບົດໜ້ອຍໜຶ່ງເນາະ. ລົງໄປກໍຈະເຫັນບົດສອນ ບາດນີ້ນະ ບົດສອນ ຂ້າພະເຈົ້າຈະເຮັດເປັນວິດີໂອສອນ ແລ້ວກໍເຊບໄວ້ໃນກຸ່ມນີ້ເລີຍ ແລະ ເຈົ້າສາມາດຮຽນໄດ້ເລີຍ ເປັນຂໍ້ເປັນບົດລົງໄປເນາະ. ມັນຈະມີໄຟລ໌ປະກອບການຮຽນເນາະ ໃຫ້ເຈົ້າດາວໂຫຼດໄປເບິ່ງໄດ້. ເຈົ້າສາມາດດາວໂຫຼດໄປເບິ່ງວ່າແຕ່ລະບົດມີຫຍັງ ແລ້ວກໍລົງໄປ ມັນຈະມີບົດແນະນຳບໍ ມີຫຍັງຕ່າງໆ ແລ້ວກໍແຕ່ລະບົດ ແຕ່ລະບົດລົງໄປເລີຍເນາະ. ຕົວຢ່າງວ່າຂ້າພະເຈົ້າລອງກົດບົດໜຶ່ງໃຫ້ເບິ່ງເປັນຕົວຢ່າງ. ສະບາຍດີ ບົດຮຽນມື້ນີ້ກໍຈະມາສອນເລື່ອງຄວາມຮູ້ພື້ນຖານຂອງ Microsoft Excel ເນາະ. ເຊິ່ງອັນນີ້ຈະເປັນບົດຕົວຢ່າງເນາະ ເຈົ້າຮຽນຢູ່ທາງມືຖືກໍໄດ້ ຮຽນຢູ່ຄອມພິວເຕີກໍໄດ້ ຈະເປັນບົດເປັນບົດລົງໄປເນາະ. ຕົວຢ່າງອັນນີ້ເປັນຂໍ້ທີ 2 ເຈົ້າກໍກົດເບິ່ງ. ສະບາຍດີ ບົດຮຽນໂຕນີ້ກໍຈະມາສອນຕໍ່ ເນາະ. ອັນນີ້ຈະເປັນພຽງຕົວຢ່າງຊື່ໆ ໃຫ້ເຈົ້າເຂົ້າມາຮຽນເນາະ ຈະເປັນບົດເປັນບົດລົງໄປເລີຍ. ສຳລັບເຈົ້າຢາກຮູ້ວ່າແຕ່ລະບົດມີຫຍັງແດ່ ເຈົ້າກໍດາວໂຫຼດໄຟລ໌ໂຕນີ້ເນາະ ໄປເບິ່ງວ່າແຕ່ລະບົດມີຫຍັງ ຫຼືເບິ່ງຢູ່ແຟນເພຈວ່າຂ້າພະເຈົ້າໂຊໄປຫັ້ນນະ ແຕ່ລະບົດ ແຕ່ລະລະດັບຫັ້ນນະ ມັນມີຫຍັງແດ່ທີ່ຈະໄດ້ຮຽນເນາະ. ບາດນີ້ລົງໄປໂຕອິນເຕີມີດຽດ ຖ້າເຈົ້າຮຽນກຸ່ມອິນເຕີມີດຽດ ເຈົ້າກໍຈະໄປໂຕລະດັບກາງ. ຫຼັງຈາກເຈົ້າເຂົ້າໄປໃນກຸ່ມລະດັບກາງເນາະ ຄ້າຍໆກັນ ຈະເປັນກຸ່ມຄ້າຍກັນເລີຍ ມີບົດຮຽນທີ່ຕ່າງອອກໄປ. ໃນບົດລະດັບກາງກໍມີບົດເສັງໃຫ້ພ້ອມ ແລ້ວກໍມີບົດປະກອບການຮຽນ. ເຈົ້າສາມາດດາວໂຫຼດໄຟລ໌ໄປເບິ່ງໄດ້ ແລ້ວກໍຫຼັງຈາກຮຽນແລ້ວນະ ເຈົ້າສາມາດດາວໂຫຼດບົດເສັງໂຕນີ້ໄປເຮັດ ແລ້ວກໍສົ່ງມາກວດໄດ້ຄືກັນ. ບົດສອນນີ້ເຈົ້າເບິ່ງນີ້ຄືວ່າມັນນ້ອຍນະ ແຕ່ເວລາເຈົ້າກົດປຸ່ມໂຕນີ້ຫັ້ນນະ ຄືຂະຫຍາຍເຕັມຈໍຫັ້ນນະ ເຈົ້າຈະຮຽນເຕັມຈໍ ແລ້ວກໍຄັນຢູ່ໃນມືຖືນະ ມັນຮຽນໄດ້ເຕັມຈໍຄືກັນເນາະ. ເຊິ່ງຍຸກນີ້ຫັ້ນນະ ການຮຽນອອນລາຍນະ ເຈົ້າສາມາດຮຽນຜ່ານເຟສບຸກໄດ້ເລີຍ ແລ້ວກໍງ່າຍເນາະ ງ່າຍໃນການເຂົ້າໄປຮຽນ ແລ້ວກໍບໍ່ຕ້ອງມີຢູເຊີເນມ ມີລັອກອິນ ມີຫຍັງ ຄືກັບບົດສອນຕ່າງປະເທດຫັ້ນນະ ທີ່ວ່າມີການສອນອອນລາຍ ແຕ່ວ່າເຂົາເຈົ້າຕ້ອງມີການສະໝັກ ມີເວັບໄຊ ມີຢູເຊີເນມ ລັອກອິນເຂົ້າໄປ. ແຕ່ບົດຂອງຂ້າພະເຈົ້າກໍຄືຮຽນຢູ່ໃນກຸ່ມເຟສບຸກເລີຍ ແລ້ວກໍເຂົ້າໄປງ່າຍ ແລ້ວກໍເຂົ້າໄປຍາມໃດກໍໄດ້ເນາະ. ອັນນີ້ແມ່ນຍຸກການຮຽນອອນລາຍແບບໃໝ່ທີ່ວ່າໃຫ້ເຈົ້າສາມາດເຂົ້າໄປຮຽນໄດ້ທຸກເວລາ ແລ້ວກໍງ່າຍໃຫ້ເຈົ້າອີກ ບໍ່ຕ້ອງໄປຊອກຮຽນຢູ່ໃສເນາະ ຮຽນຢູ່ໃນມືຖື ຫຼືວ່າເຟສບຸກເຈົ້າໄດ້ເລີຍ.